ຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນຳໂດຍ ພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ເດີນທາງເຂົ້າໄປຮ່ວມພິທີເປີດງານສະເຫຼີມສະຫຼອງວັນສ້າງຕັ້ງກຳລັງຕຳຫຼວດກຳປູເຈຍຄົບຮອບ 80 ປີ ໃນວັນທີ 15 ພຶດສະພາ 2025 ນີ້ ໂດຍການເຂົ້າສົ່ງຄະນະຜູ້ແທນ ມີ ພົນຕີ ສຸລີນາ ແກ້ວປະເສີດ ຄະນະປະຈຳພັກກະຊວງ, ຫົວໜ້າຫ້ອງວ່າການກະຊວງປ້ອງກັນຄວາມສະຫງົບ, ທ່ານ ກາລອງ ພະນັງ ເອກອັກຄະລັດຖະທູດແຫ່ງລາຊະອານາຈັກກຳປູເຈຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະນຳກົມກອງອ້ອມຂ້າງກະຊວງປ້ອງກັນຄວາມສະຫງົບເຂົ້າຮ່ວມ. ການເດີນທາງຂອງຄະນະຜູ້ແທນຂັ້ນສູງກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນຄັ້ງນີ້ ເພື່ອເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງກຳລັງຕຳຫຼວດກຳປູເຈຍຄົບຮອບ 80 ປີ, ທັງເປັນການສືບຕໍ່ຮັດແໜ້ນສາຍພົວພັນຮ່ວມມືມິດຕະພາບລາວ-ກຳປູເຈຍ, ເນື່ອງຈາກວ່າສອງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກກຳປູເຈຍ ໄດ້ມີການແລກປ່ຽນ ການຢ້ຽມຢາມເຊິ່ງກັນແລະກັນ ໃນຖານະທີ່ເປັນເພື່ອນມິດທີ່ສະໜິດສະໜົມ ແລະ ປະເທດບ້ານໃກ້ເຮືອນຄຽງ, ມີວັດທະນະທຳຮີດຄອງປະເພນີທີ່ຄ້າຍຄືກັນ. ໂດຍສະເພາະໃນໄລຍະຜ່ານມາ ແມ່ນໄດ້ປຶກສາຫາລືຮ່ວມກັນ ເພື່ອເສີມຂະຫຍາຍສາຍພົວພັນຮ່ວມມືມິດຕະພາບ, ຄວາມສາມັກຄີທີ່ເປັນມູນເຊື້ອຕັ້ງແຕ່ດົນນານມາ ແລະ ໄດ້ຍົກລະດັບເປັນຄູ່ຮ່ວມມືຍຸດທະສາດຮອບດ້ານໝັ້ນຄົງຍາວນານ, ພ້ອມທັງຊຸກຍູ້ໃຫ້ກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກະຊວງພາຍໃນແຫ່ງລາຊະອານາຈັກກຳປູເຈຍ ມີການພົວພັນຮ່ວມມືກັນໃຫ້ແໜ້ນແຟ້ນຍິ່ງໆຂຶ້ນ.